ຕົວນີ້ໄດ້ຮຽບຮ້ອຍ ຕົວນີ້ເນາະ. ຍັງນ້ອຍແລ້ວ. ອໍ ແຕ່ກ່ອນຫຼາຍກວ່ານີ້. ເອີ ຫຼາຍ. ປ້າ ພີ່ນ້ອງພຸ້ນນະ. ໂອ້ ໄປຕໍ່ເອົາ ຄູ່ 150,000. ອໍ ຊື້ຫຍັງແດ່ກໍ? ໝາກເລັ່ນ ໝາກເລັ່ນ ໝາກຖົ່ວ ໝາກຕຳ ແລ້ວກໍ ຂາຍຕຳນຳບໍ່? ບໍ່ ຊື້ມາໄວ້ກິນຊື່ໆ. ແມ່ນ ແລ້ວກໍໝາກເຜັດ ແລ້ວໝາກແຕງ. ໂອ້ຍ ຮ້ອງໃຫ້ດຽວຟັງໜ່ອຍແມ່. ເພິ່ນຢ້ານ ນົກເຂົາແມ່ນບໍ່? ແມ່ນ. ນົກເຂົາກໍຈະເປັນນົກຕໍ່ ຖ້າຟັງສຽງເພິ່ນຢູ່ເດ້. ໃຫ້ 5,000 ເອົາເບິດໃຫ້. ເອີ 5,000 ບາດ. ນົກມາແລ້ວ ໄປບໍ່ມີໃຜເຊື່ອ. ໄປຕໍ່ເອົາໄດ໋ ຕໍ່ມາກະຝັງໄວ້ແລ້ວກະຂາຍ. ເອີ ຢູ່ໃສຫານົກຫັ້ນນະ? ຢູ່ໃສນົກໂຕເພິ່ນຕໍ່ມາ? ມັນເດັກ ອັນນັ້ນນະແມ່ນບໍ່? ໂອ້ ລຸກໄປເບິ່ງໃຫ້ເດີ. ເບິ່ງໂລດ. ເອີ ອັນນີ້ເປັນໂຕຕໍ່ເນາະແມ່ເນາະ. ເອີ ໂຕນີ້ໄດ້ຮຽບຮ້ອຍ ໂຕນີ້ເນາະ. ອໍ ແຕ່ກ່ອນຫຼາຍກວ່ານີ້. ປ້າ ພີ່ນ້ອງພຸ້ນນະ. ໂອ້ ໄປຕໍ່ເອົາ ຄູ່ 150,000. ອໍ ໂຕນົກ ນົກເຂົາພີ່ນ້ອງ ຫຼາຍແທ້ຫຼາຍວ່າ. ອັນນີ້ນີ້ເພິ່ນຂາຍຫຼາຍແລ້ວເນາະ. ເອີ ໂຕເທົ່າໃດເພິ່ນຂາຍ? ເພິ່ນຂາຍໂຕເທົ່າໃດແມ່? 150,000 ເນາະ. ຈັ່ງແມ່ນໝານເນາະ ໂຕຕໍ່ນະ. ຄັນນົກກັນແກ່ຫັ້ນ 140,000. ເອີ ໄດ້ເປັນປີນີ້ລະໄດ້ຫຼາຍເຕີບ. ເອີ ເພິ່ນໄປຕໍ່ໄກຫະ? ໄກໄດ໋ ຜູ້ວ່າພາພີ່ກໍໄປ. ໂອ້ ບໍ່ມີດອກລົດ ຫາໄປນຳເພິ່ນຢູ່. ອອກເງິນດຽວ. ໂອ້ ອອກເງິນການໃສ່ນ້ຳມັນ. ໃສ່ນ້ຳມັນ. ໂອ້ ໝານ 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 ໄປ. ເອົາ ຜູ້ໃດເຄີຍລ້ຽງນົກເຂົາ ຜູ້ໃດເຄີຍຕໍ່ກະລອງຄອມເມັນອະທິບາຍເນາະ. ມາກິນເຂົ້າຢູ່ນີ້ພີ່ນ້ອງ. ຮ້ານເຂົ້າປຽກ ຮ້ານເຂົ້າປຽກແມ່ຫຍັງເກາະ? ແມ່ນ້ອຍເນາະ ແມ່ນ້ອຍຢູ່ໂຄ້ງໜອງບົວ. ກະແຊບ ແຊບຢູ່. ມີເຂົ້າປຽກໝູກອບ ເຂົ້າປຽກໝູຕົ້ມ ເຂົ້າປຽກໄກ່. ໂອເຄຫຼາຍ ບ່ອນຈອດລົດສະບາຍເລີຍ. ໄປ ດຽວເຮົາອອກເດີນທາງໄປຫານ້ອງໂອນ ແລ້ວກະນ້ອງຈ້ອຍເນາະ. ເພິ່ນເຮັດທຸລະເພິ່ນແລ້ວລະ ເພິ່ນມາຊຳລະແຂ້ວເພິ່ນ. ດຽວເຮົາຊິອອກໄປຫາເພິ່ນຢູ່ພຸ້ນ ໄປ. ມາຮັບແຕ່ເພິ່ນ ແລ້ວກະໄປຊື້ບັກແຕງໂມໃຫ້ກັບນ້ອງຈ້ອຍ ແລ້ວກະອອກເມືອເນາະ. ນີ້ເນາະພີ່ນ້ອງ ບ່າວຕຽງຄຳກະມີພະອົງໜຶ່ງເນາະ ຕິດລົດໄວ້. ທີ່ຈິງກະຢາກ ອັນນ່າ ໃສ່ຂອບເນາະ ໃສ່ກອບໄວ້ແຂນຄໍຢູ່ ແຕ່ບໍ່ຮູ້ວ່າເປັນພະຫຍັງເນາະ ເພິ່ນເອົາໃຫ້. ສະບາຍດີນ້ອງນ້ຳ ສະບາຍດີ. ແລ້ວລະບໍ? ເປັນຫຍັງຈັ່ງຢາກຢູ່ນຳແມ່ນີ້? ຟັງພໍ່ຖາມນີ້ ເປັນຫຍັງຈັ່ງຢາກຢູ່ນຳແມ່ ຄືບໍ່ໄປນຳພໍ່? ກໍເມື່ອກີ້ນ້ຳໄປ ກໍແມ່ ຕອນໄອ້ນ້ຳເລີກ ໄອ້ນ້ຳກໍບອກວ່າລືມໂທລະສັບໄປນຳ. ແລ້ວເປັນຫຍັງລູກຈັ່ງຢາກຢູ່ແຕ່ນຳແມ່ ຄືບໍ່ຢາກຢູ່ນຳພໍ່ແດ່? ຢາກຢູ່ກັບແມ່ນະ. ເພາະຫຍັງ? ນ້ຳໜ້າສົງສານແມ່. ໄອ້ນ້ຳໜ້າສົງສານແມ່. ແມ່. ໂອ້ຍ ຄືບໍ່ຢູ່ນຳ ບໍ່ໜ້າສົງສານພໍ່ແດ່ຊະ? ຮະ? ເມື່ອກີ້ພໍ່ໄປໃສມາ? ພໍ່ໄປກິນເຂົ້າ. ໄປກິນເຂົ້າບໍ? ແມ່ນ. ພໍ່ຢາກໃຫ້ໄອ້ນ້ຳຫັ້ນໄປກິນເຂົ້ານຳພໍ່ກໍບໍ່ໄປ. ກໍເມື່ອກີ້ພໍ່ເຫັນພໍ່ຊ້ຳໄອ້ນ້ຳບໍ? ເຫັນ. ຢູ່ທາງຫຼັງ. ປ່ຽນເອົາຕົວນີ້ຊະ. ທັກທາຍສະບາຍດີນ້ອງຈ້ອຍ. ຊື່ຫຍັງແດ່ກໍ? ໝາກອັນ ໝາກເລັ່ນ. ໝາກເລັ່ນ ໝາກຖົ່ວ ເມືອຕຳ ແລ້ວກໍ ຂາຍຕຳນຳບໍ? ບໍ່. ຊື້ມາໄວ້ກິນຊື່ ໆ. ແລ້ວກໍໝາກເຜັດ ແລ້ວໝາກແຕງ. ເອົາ ດຽວເຮົາກໍຊິໄປຊື້ບັກແຕງໂມບາດນີ້. ສະບາຍດີທັງແມ່ນ້ອງນ້ຳນຳ. ລຽບຮ້ອຍ. ລຽບຮ້ອຍ. ດີໃຈແລ້ວບາດນີ້ເນາະ ອັດຕູ້ໄໝ? ໄປລໍຊື້ອັນຂອງກິນ ຂອງຫວານໄປຕ້ອນ. ເອີ ຊື້ຂອງຫວານໄປຕ້ອນພໍ່ເຖົ້າກັນໜ້ອຍໜຶ່ງ. ແລ້ວບໍ່ມີບໍ່ ດົນແລ້ວເພິ່ນເວົ້າ ຈົນລືມລະເພິ່ນວ່າ ລືມໄດ້ກິນລະເພິ່ນເນາະ. ບໍ່ ດົນແລ້ວເນາະ. ຈົນບໍ່ຖາມນະ ໄປແຕ່ລະເທື່ອລະລືມອີກແລ້ວ. ເອີ ບໍ່ໄດ້ຊື້ເດ້ ເພາະວ່າໄປຈາກນາກາຍບໍ່ຄ່ອຍມີເດ້. ມາທ່າແຂກພັດບໍ່ໄດ້ມານຳອົນຈັກເທື່ອນະພີ່ນ້ອງ. ປົກກະຕິ ບໍ່ໄດ້ມານຳເມຍລະ ບໍ່ໄດ້ມານຳເມຍລະບໍ່ຄ່ອຍໄດ້ເຂົ້າຕະຫຼາດ. ໄປ ດຽວສະຖານີຫຼັກແລກກະແວະຕະຫຼາດຫຼັກ 2 ກ່ອນ ຊື້ຂອງຫວານໄປຕ້ອນພໍ່ເຖົ້າກ່ອນ. ຊື້ແນວກິນໜ້ອຍໜຶ່ງ ແລ້ວກະໄປຊື້ເຂົ້າໃຫ້ນ້ອງນ້ຳແດ່ ນ້ອງນ້ຳຫິວເຂົ້າ ແລ້ວກະໄປຊື້ໝາກໂມ ແລ້ວກະກັບ. ເພິ່ນຈົນບໍ່ຖາມນະ ບໍ່ເຄີຍໄດ້ກິນລະເພິ່ນເວົ້າ ເພິ່ນຄຽດລະ. ໄປກິນເຂົ້າກັບຫຍັງ? ເຂົ້າປຽກເໝືອນເດີມ. ເຂົ້າປຽກອີກລະ. ຂີ້ຄ້ານໄປໄກນະ ກິນຢູ່ໃກ້ໆ ນີ້. ສະບາຍດີລະບໍ່? ສະບາຍດີແລ້ວ. ສະບາຍດີແລ້ວ ນ້ຳໄດ້ 907. ພໍລະຫຼິ້ນເກມ. ອໍ ໄອ້ນ້ຳມັນຢາກເປີດກ່ອງປິດສະໜາ ໃຫ້ແມ່ເຮັດໃຫ້ເດີ ໃຫ້ແມ່ເຮັດກ່ອງປິດສະໜາໃຫ້ແກະເດີ. ເອົາບໍ່ ຫຼືວ່າເອົາກ່ອງປິດສະໜາຈາກສາວຈ້ອຍບໍ່? ກ່ອງປິດສະໜາເຍີະ. ເຮັດກ່ອງປິດສະໜາເຍີະໆ ອີກ. ໂອ້ ເອົາກ່ອງປິດສະໜາເຍີະໆ ກວກ. ລົດອັນນີ້ເຂົາເອົາມາແປງໄດ໋ ບໍ່ແມ່ນເຂົາຂາຍເຫຼັກເສດກໍ. ແອດຕອນບໍ່? ຈັກມື້ໃດຊິໄດ້ລູກເນາະ ພໍໄດ້ຄົນຫຼິ້ນຄົນແລ່ນໃນເດີ່ນເຮືອນ ເພິ່ນກໍມາເດັ່ນສອງໂຕກໍຊ່ຳຊິແລ່ນ ອັນນີ້ກໍ ໂຕໝາບໍ? ໂຕໝາກັບແມວຫັ້ນໃດ໋. ໂອ້ ບ່າວຕອມຄືບໍ່ໄປລອງໄປກວດເບິ່ງ ບ່າວຕອມນັ້ນ ກວດເບິ່ງຕົວເອງນຳ. ເພາະວ່າລາວຫັ້ນ ໜຶ່ງ ລາວກໍເວົ້າຕາມທີ່ໝໍເວົ້າ ເພິ່ນກໍເວົ້າວ່າ ໜຶ່ງ ລາວມັກກິນເຫຼົ້າກິນເບຍ ສອງ ລາວບໍ່ມັກພັກຜ່ອນ ແລ້ວຂໍອະນຸຍາດໃນຕຽງວ່າລາວບໍ່ແຂງແຮງລະ. ກໍອັນທີ່ບໍ່ແຂງແຮງຫຼັກໆ ກໍຊິໜ້າຈະເກີດຈາກເຮົາເຮັດວຽກຫຼາຍ. ເຮົາເຮັດວຽກຫຼາຍ ເຮົາບໍ່ໄດ້ພັກຜ່ອນແບບຊີ້ນະ ມັນກໍຊິ ເລີຍມາໂທດ ບໍ່ແຂງແຮງ. ເຈົ້າຊະ ບໍ່ແມ່ນດອກ. ກວດທັງສອງຄົນເລີຍ. ເທື່ອໃດທີ່ວ່າ ຄັນວ່າເພິ່ນກັບມາຈາກເຮືອງວດນີ້ກະ ຄັນຊິວາງແຜນເອົາລູກອີ່ຫຼີກະຕ້ອງໄດ້ພັກຜ່ອນຫັ້ນແຫຼະ. ໄປປຶກສາແລ້ວ ໝໍຢູ່ນະຄອນພະນົມເຂົາກໍນັດກັນ ກະບໍ່ແພງດອກ ກວດແບບເລື່ອງນີ້ກະຄົນລະພັນ. ກວດສຸຂະພາບ ແລ້ວກະແບບເພິ່ນຊິກວດໃຫ້ ວາງຢາຫຍັງໃຫ້. ແຕ່ໄປສື່ສານໄປອັນນັ້ນລະ. ແບບໄປປຶກສາເພິ່ນເນາະ. ແມ່ນ. ຖ້າວ່າໂຕໃດເພິ່ນຮູ້ຈຸດບົກຜ່ອງແລ້ວ ເພິ່ນກໍວາງຢາໃຫ້ກິນເນາະ. ແມ່ນແລ້ວ ຄວນກວດໄດ໋ ບາງເທື່ອມັນອາດຈະບໍ່ແມ່ນເປັນນຳນ້ອງຈ້ອຍຢ່າງດຽວ. ລາວຕອມລາວເຮັດວຽກຫຼາຍ ບໍ່ມີດອກມາໃຫ້ລາວພັກຜ່ອນເນາະ. ລາວເຮັດວຽກ ໂອ້ ຫຼາຍ ຄັນເຮັດວຽກຫຼາຍປານນັ້ນ ບໍ່ມີຮອດອາລົມຊິຢາກກອດ ຢາກຫອມ ຢາກຢູ່ນຳກັນພຸ້ນແຫຼ້ວ ຄັນມັນເມື່ອຍລະເຊາະ. ເອົາ ກາຍແລ້ວບໍ່ ຕະຫຼາດຫຼັກສອງຍັງເນາະ? ຍັງ ມີແຕ່ຢາກນອນຢ່າງດຽວ. ກໍລອງເບິ່ງ ຜູ້ໃດມີປະສົບການຈັ່ງໃດເນາະ. ບາງເທື່ອຜູ້ທີ່ແຂງແຮງກວ່າບ່າວຕ້ອມກໍອາດຈະໄປເດິກມາດື່ນ ໄປຈົນໃກ້ຊິສອດແຈ້ງມາກໍບືນໃສ່ກໍມີ. ຢ້ານແຕ່ຫຼັບເລີຍເນາະ. ເພິ່ນເຮັດງານຫຼາຍອີ່ຫຼີໄດ໋ບ່າວຕ້ອມນະ. ຄັນວ່າເທື່ອໃດລົງຕູ້ແຮງເຕັກແມ່ນບໍ່? ແມ່ນ. ແທບຊິບໍ່ໄດ້ນອນພຸ້ນແຫຼ້ວ. ບໍ່ໄດ້ນອນເລີຍ ໂອນ ລາວກັບມາ 4 ໂມງ ແລ້ວ 5 ໂມງອາບນ້ຳໄປຕໍ່. ໂອ້ ບາງທີເຫັນບໍ່ງານຂອງຂ້ອຍກະນີ້ ລາວມາ 3 ໂມງ ກັບມາຮອດເຮືອນ 4 ໂມງ ແລ້ວກະລາວອາບນ້ຳ ແລ້ວຄືບໍ່ນອນເລີຍແມ່ນບໍ່? ຫຼິ້ນໂທລະສັບຕັດຄລິບນັ້ນນະ ແລ້ວກະໄປຕໍ່ອີກ. ຢາກຈອດທາງໜ້າ. ບໍ່ພັກຜ່ອນເລີຍນະລາວ. ແລ້ວກະບໍ່ແປກດອກວ່າເປັນຫຍັງລາວຈະຕົກ ສີລາວຕົກແຮງ ຈ່ອຍແຮງແບບນີ້. ນ້ອງພາໄປ. ຫຍັງກໍ ໄອ້ນ້ຳວ່າຈັ່ງໃດກໍຢາກໄດ້ຕຸກກະຕາ ອັນ ລາບູບູ. ມັນເປັນແນວໃດຕຸກກະຕາລາບູບູ? ຄືຢາກໄດ້ແຮງ ຢາກໄດ້ລາບູບູສີຊົມພູ. ວ້າຍ ສີຊົມພູຂອງຜູ້ຍິງຕິ? ຊິເອົາໄປໃຫ້ຜູ້ສາວບໍ? ໃຫ້ໃຜ? ໃຫ້ອີຕຽນ. ໃຫ້ໃຜເກາະ? ໃຫ້ອີຕຽນ. ໃຫ້ເອື້ອຍຕຽນ. ຢາກໄດ້ລາບູບູ ພັດຢາກເອົາໄປໃຫ້ຜູ້ສາວ. ນີ້ ມັນແພງກໍລູກ ມັນແພງຫຼາຍໃດ໋. ພໍ່ຕ້ອງຫາເງິນຫຼາຍໆ. ໂອ້ຍ ພໍ່ຊິຫາເງິນຢູ່ໃສ ປັນຍາອີ່ພໍ່ມີສ່ຳນີ້. ອີ່ພໍ່ແຄ່ຫາໄດ້ຊື້ນົມມາໃຫ້ອ້າຍນ້ຳ ຊື້ເຂົ້າມາໃຫ້ອ້າຍນ້ຳ ໂອເຄ ກໍພໍແລ້ວເນາະ ບໍ່ເອົາກໍໄດ້ເນາະ. ງົງ. ບໍ່ເອົາກໍໄດ້ເນາະ. ອໍ ງົງ. ໄປພີ່ນ້ອງ ດຽວລໍນ້ອງໂອນກ່ອນ. ໂອນກັບຈ້ອຍກຳລັງເຂົ້າໄປຊື້ຂອງຫວານ ແລ້ວກໍຂອງກິນເລັກນ້ອຍເນາະ. ເອະ ມາລະ ໄດ້ຫຍັງແດ່? ໄດ້ຫຼາຍແນວ. ອັນນີ້ຄືຕອນຜູ້ເຖົ້ານະ. ຄືເພິ່ນຄືຊິດີໃຈແລ້ວເນາະ. ດົນແລ້ວເດ້ບໍ່ໄດ້ກິນ. ບ່າວຕຽງກໍບໍ່ໄດ້ຊື້ ຍັງວ່າຢູ່ ຄັນບ່າວຕຽງມາຄົນດຽວແລ້ວບໍ່ຄ່ອຍໄດ້ແວ່ນະ. ນ້ອງຈ້ອຍໄດ້ຫຍັງແດ່? ໄດ້ສາລີ 10 ພັນ ແລ້ວກໍມີຜັກກະຫຼ່ຳເທົ່ານັ້ນແຫຼະ. ແຊບເນາະ. ຢາກກິນສາລີ ເອົາໄວ້ກິນເລີຍ ໂອ້ ນ້ອງຊື້ ມັນຄົນບໍ່ມີໃຜກິນ ມີແຕ່ຂ້ອຍນີ້. ນ້ອງນ້ຳເດ້. ເດ້ ແມ່ນຫຍັງນະ? ແມ່ ເອີຍ ເດ້ຊະ ຢາກກິນສາລີ. ເອົາລະເດ້ ເດ້ ເດ້ ເດ້. ໄວ້ເນາະ ວາງເຂົ້າລົງນ້ຳ ເອົາເລີຍເນາະ ບັດນີ້ເນາະ ໄປຊື້ໝາກໂມ. ເຈົ້າບໍ່ກິນເຂົ້າຊະຈ້ອຍ ກິນບໍ່? ເພິ່ນກົວອ້ວນ ມີທອດແຕ່ມື້ໃດ. ແມ່ນບໍ່? ກົວອ້ວນແມ່ນບໍ່? ເລື່ອງຢ້ານກໍຢ້ານຢູ່ ຂະໜາດບໍ່ກິນນີ້ນະ ຍັງສ່ຳນີ້ລະ ຄັນກິນຈັກຊິສ່ຳໃດ. ຕັ້ງແຕ່ກິນຢາປັບຮໍໂມນ ມັນຈັກມັນມາໄດ້ໃສລະ. ເຂົາເອີ້ນວ່າຮັກສາຫຸ່ນມາດຕະຖານ. ຫິວສາລີ ເອົາ ບໍ່ກິນເຂົ້າກ່ອນຄຳໜຶ່ງໄວ້. ຕອນຍັງນ້ອຍກະ ມັນຮ້ອງໄດ໋. ເປັນຄົນອວບໆບໍ່ນ້ອງຈ້ອຍ? ແມ່ນ ແຕ່ວ່າບໍ່ ຕອນຍັງສາວແທ້ກໍບໍ່ໄດ້ອັນນັ້ນເດ້ 45 50. 45 50 ໂລ. ແມ່ນ ກໍຄືວ່າຕຸ້ຍແຮງແລ້ວສຳລັບ ຄິດວ່າ 60 70. 45 50 ກະຕຸ້ຍຢູ່ໃດ໋. ແມ່ນໆ. ຂ້ອຍ 46 ຕອນເປັນສາວກໍຍັງອວບໆ ອວບໆ ຕຸ້ຍໆ ແຕ່ວ່າມັນເປັນຕາແພງນະ. ແຕ່ແບບເຮົາຄົນເຕ້ຍຫັ້ນນະເນາະ ສາວຈ້ອຍ ມັນກໍຄືວ່າອັນ ຕອນເອົາຜົວ ຕອນນັ້ນກະ 45. ໂອ້ ວ່າຊິແລ່ນໄປເບິ່ງຄອມພິວເຕີວ່ະ. ໂອ້ຍ ໜ້າຮັກແຮງ. ລືມເລີຍ ເອົາໄວ້ມາຕັດຄລິບ. ຢາກໄດ້ຄອມພິວເຕີແຮງ. ຮ້ອນເດີ. ຢາກໄດ້ໂນ້ດບຸກໂຕລຸ້ນນ້ອຍໆຫັ້ນນະ. ເປັນສີນີ້ກໍອະລ່ອຍ ຊີມເບິ່ງເລີຍ. ອະລ່ອຍມາກ ໜຽວນຸ້ມ ຊຸ່ມຊື່ນ. ປາແຫ້ງເພິ່ນຍັງຈັບມືນະເນາະ. ສີເຫຼືອງບໍ່ມີ. ວ່າມຶງໄປເບິ່ງກ້ອງນຳບ່າວຕ້ອມຫັ້ນນະ ນ້ອງຈ້ອຍ ກ້ອງອັນຖ່າຍຮູບຫັ້ນນະ ໂຕອັນ 20,000 ປາຍ ປ້າ ຢາກໄດ້ແຮງ. ກ້ອງໂຕນີ້ພັດມັນເຍີ ມັນພົກພາບໍ່ສະດວກ. ເວລາເຮົາໄປຫັ້ນ ເຮົາກໍຢາກອັນ ເອົາ ອົາມາຖ່າຍຮູບຖ່າຍຫຍັງໄວ້ນະ. ເອົາມືແກະແບບນີ້ເດ້. ຊ່ວງນີ້ບໍ່ມີສະປອນເຊີເລີຍ ເມຍກໍເປັນສະປອນເຊີບໍ່ໄດ້ ກະເປົາແຫ້ງເມຍ. ຈົ່ມແຕ່ເລື່ອງເງິນໄດ໋ເພິ່ນຊ່ວງນີ້. ບໍ່ມີດອກສະປອນເຊີ. ບໍ່ຫຼາຍກໍ M100 ກໍດີເນາະ ບໍ່ມີສະປອນເຊີ. ໃຊ້ເທົ່າທີ່ມີ. ຊ່ວງຕອນນັ້ນ ມີກ້ອງດີໆຢູ່ ຫຼາຍຄົນຢາກໃຫ້ ເຮົາກໍບໍ່ເອົາ. ບັດຕອນທີ່ເຮົາໃຊ້ມາດົນໆ ມັນເພ ບໍ່ມີຮອດຜູ້ຖາມ. ເຂົ້າບໍ່ເຂົ້າ. ເບິ່ງໄດ້ພໍ່ເບກນະລູກ. ລູກໄປນັ່ງຫຼັງວະ. ນັ່ງຫຼັງນະ ເຂົ້າໃຈໄປ. ຢູ່ວຽງຈັນຫັ້ນນະ ມີແຕ່ນ້ຳມັນໄທນະ ມີແຕ່ປ້ຳ ປຕທ ເຕັມເລີຍ ເຕັມນະຄອນຫຼວງເລີຍ. ໄປທຸກບ່ອນກໍມີແຕ່ ປຕທ. ແຕ່ເກົ່າບໍ່ໄດ້ມັກສາລີເຂົ້າໜຽວປານໃດນະ ດຽວນີ້ຫາຕິດ ຄືວ່າແຊບ ແຊບ ຄືວ່າຄິດຮອດຢູ່. ເພາະວ່າຕອນນ້ອງເອົາມາຂາຍ ເຂດເອົາໃຫ້ກິນຫັ້ນບໍ? ຕອນນ້ອງເອົາມາຂາຍຫັ້ນ ມື້ລະຊອບ ມື້ລະຊອບ ບ້ານອາດີເຂົາກໍມັກກິນເດ້. ມັນກໍບໍ່ແພງເກີນໄປອີກ ພັກໜຶ່ງກໍໄດ້. ແບບວ່າອັນ ແຕ່ເກົ່າເຮົາກິນມັນບໍ່ແຊບເນາະ ມັນບໍ່ສົດຫັ້ນນະ ແລ້ວເຮົາມາໄດ້ກິນໂຕອັນທີ່ເຂົາອັນຕົ້ມມາໃໝ່ມາຂາຍໃຫ້. ເຈົ້າຍັງບໍ່ທັນໄດ້ກິນ ເຈົ້າຍັງບໍ່ທັນໄດ້ກິນອັນໝາກສາລີໂພນຕານເນາະ. ພໍໄປຫຼັກ 20 ແຫຼະ ຄັນບໍ່ຊື້ສາລີໂພນຕານນະ ສາລີເຂົ້າໜຽວນະ ບໍ່ຮອດຫຼັກ 20. ຢາກໄດ້ພັນ ດຽວນີ້ນະ. ແຊບອີ່ຫຼີໃດ໋ ຜູ້ສາວຂາຍກໍງາມ ອັນນາງມີນາຫັ້ນເດ. ໂອນ ບໍ່ແຊບ. ອັນໃດລູກ? ໂດຍ ເມືອເຮືອນຈ້າ. ຊື້ໝາກໂມກ່ອນ. ໄປນັ່ງໄປ ໄປນັ່ງ ໄປນັ່ງພຸ້ນ. ເພິ່ນແປງທາງໃໝ່. ຄັນເພິ່ນເຮັດໂຕນັ້ນແລ້ວ ແລ້ວກໍໄຄນະ. ແຊບ ເທົ່າກັບໄດ້ເທົ່າໃດ? ຢາກເຮັດ ຢາກເທພື້ນເຮືອນເດ້. ເດີ່ນບານ. ເອີ ແມ່ນນ້ອງເຮືອນຄົວເດ້ ຍັງບໍ່ໄດ້ເທ. ຊິສ້າງປູນແບບຊີ້ເລີຍນ້ອງຈ້ອຍ ສ້າງປູນເປັນລົດແບບຊີ້ນະ ໃຫ້ເຂົາໄປຖອກລົງເລີຍ. ຢາກເທອັນນັ້ນແຮງ ອັນບ່ອນທາງເຂົ້າຫັ້ນ. ເທທາງເຂົ້າເຮືອນ ແລ້ວຈັກໜ້ອຍຮອດຍາມຝົນແລ້ວກໍເປື້ອນ ເປື້ອນລະ. ເຂົ້າບໍ່ໄດ້. ເຮືອນຄົວ ທາງເຮືອນຄົວ ແລ້ວບ່ອນມຸງໃໝ່ນີ້ກໍໄວ້ເທປູນ ແຕ່ວ່າຊິເທ. ແຕງໂມ ແຕງໂມ ຈະໄດ້ເມົາລົດແຫຼະນ້ອງນ້ຳ. ຜູ້ມັກກໍຄືຊິບໍ່ໄດ້ມັກກໍນັ້ນແຫຼະ ມາຊາບທາງເຮືອນຄົວຄືຊິບໍ່ໄດ້ມາລະ ເງິນກໍໄປເບິດລະ. ຊິໃຫ້ຕ້ອງເຮັດ. ປະຕູຫົວກໍຍັງບໍ່ເທົ່າວ່າ ລົດຫົວໄປເບິດແລ້ວ. ໂຄງການ 10 ປີ. ວ່າຊິໃຫ້ລາວກັບມາບັດນີ້ ວ່າຄັນວ່າບໍ່ທັນໄດ້ລົງເຮືອນ ແລ້ວຊິຊື້ເທຊາຍ ແລ້ວກະຊິເພິ່ງອ້າຍເອື້ອຍນ້ອງເທພື້ນເຮືອນຄົວໃຫ້ມັນເປື້ອນ ບັດຝົນຕົກ ເນາະ. ເຮັດໃຫ້ມັນແລ້ວຊະ ໂຕພື້ນໂຕນັ້ນນະ ຈຳເປັນຢູ່ເດ້ ມັນຈຳເປັນໃດ໋ ພື້ນໂຕນັ້ນນະ. ເອົາດິນເຂົ້າປັບໜ້າດິນເລີຍກໍຊິ. ກໍມີຊາຍ ໄປສັ່ງຊາຍເປື້ອນຫັ້ນ ນ້ອງຈ້ອຍໃສ່ ປັບໜ້າ ປັບໜ້າມັນຫັ້ນນະ. ເຮືອນເປື້ອນສະອາດ ເຂົາກໍໄລ່ລົດ 1 ລ້ານ 5. ແມ່ນຫວາ? ເອີ ລອງຖາມແລ້ວ ຕົວເປື້ອນກະ ແຕ່ວ່າຊາຍເປື້ອນນະມັນເທໄດ້ ງານເທໄດ້ຢູ່. ຝັ່ງນີ້ບໍ່ລະ? ເອີ ແຖວນີ້ກໍ ແຕ່ບໍ່ຄ່ອຍເອົາຈັກເທື່ອດອກ ແຖວພຸ້ນມັນເບິດແລ້ວເດ້ ບ່ອນເອົາ. ແມ່ນຫວາ? ເຂົາບໍ່ຄ່ອຍຊື້ ເຂົາກໍບໍ່ຢາກຊື້ໄດ໋ ມັນນ້ອຍກໍ. ບໍ່ແມ່ນໝາກໂມເຫຼືອງບໍ? ໝາກໂມແດງບໍນີ້? ລອງຖາມເບິ່ງ.